ຊິໄດ້ສະຫຼະປັດຈຸປັດໄຈ ສະຫຼະທຶນຮອນ ທີ່ເຮົາຫາມາດ້ວຍຄວາມບໍລິສຸດ ຫາມາດ້ວຍນ້ຳເຫື່ອນ້ຳແຮງຂອງເຮົາ ເພື່ອມາບໍລິຈາກເຂົ້າເປັນສາທາລະນະປະໂຫຍດ ກໍຄືໂຍມພໍ່ໂຍມແມ່ ພໍ່ອອກແມ່ອອກໄດ້ເຮັດໃນຂະນະນີ້ເນາະ ກໍຖືວ່າເປັນບຸນເປັນກຸສົນ ເປັນບຸນຍາບາລະມີ ກໍຂໍອະນຸໂມທະນາເດີເນາະ ນຳຄະນະເຈົ້າພາບເຈົ້າສັດທາ ກໍຖືວ່າມື້ນີ້ກໍເປັນມື້ທີສອງເນາະ ເປັນມື້ທີສອງ ກໍຖືວ່າວານນີ້ເຮົາກໍທາງການເພິ່ນກໍໄດ້ ສາທຸ ສາທຸ ເອົາ ອັນນີ້ກະມາອີກແລ້ວເດີ ແກ້ວເຈັດສີແຈ່ມໃສໃນບໍວອນພຸດທະສາສະໜາເຮົາ ອານິສົງທີ່ເຮົາໄດ້ເຮັດໄດ້ສ້າງນີ້ກໍຈະເປັນຄວາມກຸສົນເນາະ ເປັນທຸລະກິດອັນໃດກໍຂໍ ຈະມີຄວາມຈະເລີນຮຸ່ງເຮືອງເນາະ ເປັນສິງເປັນທຳກໍຈະໄປປົກປັກຮັກສາ ລູກໂຍມເຮົາ. ອັນນີ້ແຫຼະເພິ່ນວ່າ ອົງສຳມາສຳພຸດທະເຈົ້າເພິ່ນຈຶ່ງໄດ້ສອນຊີ້ເອົາໄວ້ເນາະ ການເຮົາສ້າງຄວາມດີໃຫ້ໝັ້ນຄົງເດີ ຄວນໝັ່ນສ້າງຄວາມດີ ສ້າງອານິສົງຜົນລະບຸນເນາະ ຂັນຕິ ອົດທົນ ວິລິຍະ ຄວາມພຽນເນາະ ອຸເບກຂາ ຄືການປ່ອຍວາງເນາະ ສັດທານັ້ນກໍຄືຄວາມເຊື່ອ ສະນັ້ນແລ້ວ ສັດທາອອກຕົນຍາດໂຍມເຮົາ ຜູ້ທີ່ມີຄວາມເຊື່ອກໍຕ້ອງມີຄວາມສັດທາ ວິລິຍະ ກໍຄືເພິ່ນວ່າມີຄວາມ ໃຫ້ໝັ່ນພຽນ ໝັ່ນເຮັດ ໝັ່ນສ້າງເນາະ ວິລິຍະ ອົດທົນ ວິລິຍະ ອົດທົນພຽນເນາະ ຂັນຕິນັ້ນຄືຄວາມອົດທົນເນາະ ສາທຸ. ອະນຸໂມທະນາສາທຸບຸນນຳແມ່ອອກເດີ ໃຫ້ບຸນຮັກສາ ທຳມະຮັກສາເນາະ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໃຫ້ໝັ້ນຍືນ ໝັ້ນຍືນ ສາທຸ ສາທຸ ສາທຸ. ສະນັ້ນ ສັດທາຍາດໂຍມເຮົາຜູ້ໃດເນາະ ວັດຈະຢູ່ໄດ້ເນາະ ວັດຈະງົດງາມ ກໍຕ້ອງອາໄສພໍ່ແມ່ພີ່ນ້ອງຍາດໂຍມເຮົາ ຊ່ວຍກັນສ້າງ ຊ່ວຍກັນເນາະ ເຮົາເຂົ້າມາຮອດມາເຖິງແລ້ວເນາະ ຈົ່ງຕາມເຕົ້າ ເຕົ້າຕາມທີ່ ຍົກໃສ່ເທົ້າ ເທົ້າໃສ່ຫົວ ປາດຖະໜາເອົາເນາະ ເຮົາຊິປາດຖະໜາຈັ່ງໃດ ກໍປັດຈຸປັດໄຈຂອງເຮົາກໍຍົກໃສ່ເທົ້າ ເທົ້າໃສ່ຫົວເອົາເນາະ ກາບຮຽນ ຊື່ສຽງຮຽງນາມ ມາໃຫ້ທາງຄະນະກຳມະການຂອງເຮົາ ຈະໄດ້ອະນຸໂມທະນາເນາະ ກາບຂໍຈະເລີນພອນ ໃຫ້ພໍ່ໃຫ້ແມ່ ມາຮອດມາເຖິງແລ້ວ ຢ່າໄດ້ຢ່າພາດເນາະ ຢ່າເມີນຢ່າພາດໂອກາດ ຖືວ່າປີໜຶ່ງກໍຖືວ່າມີເທື່ອດຽວເນາະ ປີໜຶ່ງມີຄັ້ງດຽວເທົ່ານັ້ນເດ້ເນາະ ບາງຄົນບາງທ່ານມາ ກໍພະທາດຫຼວງປີດຽວກໍບໍ່ໄດ້ອະນຸໂມທະນານີ້ກໍຖືວ່າດີໃຈເນາະ. ເອົາ ກໍມາອີກແລ້ວ ທ້າວແສງສຸລິດ ໄຊຍະຄຳ ບ້ານວັງແພ ແມ່ນບໍ່ແມ່ອອກ? ບ້ານວັງແພ ໂອ້ ບໍ່ເຄີຍໄດ້ຍິນບ້ານນີ້ ເມືອງຊອນ ໂອ້ ແຂວງຫົວພັນພຸ້ນເນາະ ບ້ານວັງແພເນາະ ເມືອງຊອນ ແຂວງຫົວພັນ ກໍໄດ້ມາຮ່ວມໂມທະນາຈຳນວນປັດໄຈຢູ່ 50,000 ກີບເນາະ ຂໍອະນຸໂມທະນາເດີເນາະ ພໍ່ແສງສຸລິດເນາະ ກໍຂໍໃຫ້ເປັນຄົນທາງແກ້ວຄົນທາງທິບເດີເນາະ. ກະມີມາອີກແລ້ວ ແກ້ວແກ່ສັດທາດີ ທ້າວຄຳພອນ ນາງພູສະຫວາດເນາະ 500,000 ເນາະ ຂໍອະໄພເດີ ທ້າວຄຳພອນເນາະ ນາງພູສະຫວາດ ສີຫາລາດ ບ້ານຮ່ອງຂ້າມ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພິ່ນໄດ້ມາຮ່ວມໂມທະນາ ເປັນຈຳນວນປັດໄຈຢູ່ 500,000 ກີບເນາະ ຂໍອະນຸໂມທະນາດ້ວຍເດີເນາະ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີໂຊຕິລະໂສ ຍະຖາ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໄປທີ່ສອຍນີ້ ປ່ອຍຫ້ອຍສັງ ມະນຸດໃນໃຈຫວັງ ຢາກໄດ້ຫຍັງໃຫ້ເຈົ້າໄດ້ ຢ່າຈົນໃຫ້ກູສູ່ແນວ ປາດຖະໜາຫາກແກ້ວ ມັກຊິພົ້ນນິບພານ ຢາກໄດ້ຍານດອກກີ້ ຊິໂລກຸດຕະລາທຳເກົ່າ ທີ່ຈະເອົາດວງແກ້ວ ສັບພັນຍູໃຫ້ຫງາຍ ຢ່າໄດ້ຄິດກັບເກົ່າ ເອົາອົງປັນຍາ ມີໂລຄາໃນກາຍໃຫ້ສວງຫາຍສະບາຍເນື້ອເດີເນາະ. ທາງຄະນະເຈົ້າພາບເຈົ້າສັດທາ ໂຍມພໍ່ໂຍມແມ່ຂອງເຮົາໝົດສູ່ຜູ້ສູ່ຄົນຫັ້ນແຫຼະເນາະ. ກໍຂໍຮຽນເຊີນຈະເລີນພອນເນາະ ນຳໂຍມພໍ່ໂຍມແມ່ ຈະໄດ້ເຂົ້າມາຮອດມາເຖິງເນາະ ທາງກົມມະນີ ແມ່ຕູ້ຊື່ຫຍັງເນາະ ແມ່ຕູ້ ແມ່ຕູ້ບຸນຫຼອດວ່າ ຮະ 14 ຫວາ ແມ່ຕູ້ ແມ່ຕູ້ ຊອກໆເບິ່ງຫັ້ນເດີ ແມ່ຕູ້ເດີ ມາເສັງກັນເນາະ ແມ່ໃຫຍ່ ເບິ່ງໃນຫັ້ນແຫຼະເນາະ. ໂອ້ ແມ່ອອກທອງໃສນີ້ບໍ? ໂອ້ ກໍພໍວ່າແຫຼະເນາະ. ກະມີແມ່ອອກມະນີວັນເນາະ ແມ່ອອກມະນີວັນ ທານໄປແລ້ວກໍໄຫຼມາຄືເກົ່າເດີແມ່ເດີ ສັບພະກະລຳໃຫ້ເປັນດີເປັນງາມຄືເກົ່າ. ເອົາ ສາທຸ ໝັ້ນຍືນ ໝັ້ນຍືນເດີແມ່ເດີ. ເມືອງວຽງຈັນ ເພິ່ນໄດ້ອະນຸໂມທະນາອີກເປັນຈຳນວນ 100 ບາດເນາະ. ກໍຂໍອະນຸໂມທະນາເດີແມ່ອອກເດີ. ຢູ່ທີ່ໃດເມືອງໃດ ຊື່ຈັ່ງໃດເນາະ ກໍບອກຊື່ບອກສຽງ ເນາະ. ໂອ້ຍ ດີຄືກັນເດ້ນີ້ເນາະ. 13 ຈະຕຸນະຄອນ ນະຄອນກັນບັງ ເພິ່ນໄດ້ມາອະນຸໂມທະນາເປັນປັດໄຈຢູ່ 100,000 ກີບເນາະ. ຂໍອະນຸໂມທະນາເດີ ແມ່ອອກຄຳມ່ວນເນາະ. ໂອ້ຍ ຕໍ່ມາກໍມີແມ່ອອກເພັດສະໝອນ ແມ່ອອກ ເພັດສະໝອນ ມາຈາກເມືອງໂຂງພຸ້ນເນາະ. ໂມທະນາເດີເນາະ ແມ່ອອກ ພອນສະໄໝ. ຕໍ່ມາກະແມ່ອອກ ແກ່ນຈັນເນາະ ຮັບພິທີຫົວເດີເນາະ ເມືອງໄຊທານີ ນະຄອນຫຼວງວຽງຈັນເນາະ ໄດ້ມາອະນຸໂມທະນາເປັນຈຳນວນຢູ່ 20,000 ກີບເນາະ. ກະຂໍອະນຸໂມທະນາເດີ ແມ່ຕູ້ສົມພຽນ ກະໄດ້ຮັບພິທີຮຽບຮ້ອຍແລ້ວເນາະ. ຕໍ່ມາກະແມ່ອອກ ບຸດສົມປອງ ຈັນທະລາດ ບ້ານເກົ້າຍອດ ເມືອງສີສັດຕະນາກ ນະຄອນຫຼວງວຽງຈັນເນາະ ເພິ່ນໄດ້ມາອະນຸໂມທະນາເປັນປັດໄຈຢູ່ 100,000 ກີບເນາະ. ກະໄດ້ຮັບເດີເນາະ ແມ່ອອກ ຈິດສົມປອງ. ໂອ້ຍ ຊື່ກະມ່ວນມ່ວນເນາະ ແມ່ອອກ ຈິດສົມປອງ. ຕໍ່ມາກະມີທ້າວ ສຸດສາຄອນ ພັນທະລັງສີ ພ້ອມດ້ວຍຄອບຄົວ ບ້ານນາເລົ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ ພ້ອມດ້ວຍຄອບຄົວຂອງເພິ່ນ ເພິ່ນໄດ້ມາອະນຸໂມທະນາເປັນປັດໄຈຢູ່ 20,000 ກີບເນາະ. ກະໄດ້ຮັບເດີເນາະ ທ້າວສຸດສາຄອນ. ເອົາ ກະມີມາອີກແລ້ວເນາະ ມີມາອີກແລ້ວ ມີມາເລື້ອຍໆເນາະ. ນາງວິມົນ ແສນບຸດຕະລາ ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ເພິ່ນໄດ້ມາອະນຸໂມທະນາເປັນຈຳນວນປັດໄຈຢູ່ 50,000 ກີບເນາະ. ເອົາ ໂອ້ ໃສ່ ໃສ່ ໄດ້ຫຍັງມາ? ໄຂ່ຕົ້ມໝູ ແຊບຢູ່ນະ ອັນທີ່ວ່າຕະເວັນຕົກດິນຍັງແມ່ນບໍ່? ຫຍັງ ບ້ານສາລະຄຳເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເພິ່ນໄດ້ມາອະນຸໂມທະນາອີກເປັນຈຳນວນປັດໄຈຢູ່ 100,000 ກີບແລ້ວເນາະ. ອະນຸໂມທະນາທາງຄະນະກຳມະການຂອງເຮົາ ພໍ່ແມ່ຄູອາຈານ ກະຖືວ່າໄດ້ຄອຍຮັບຕ້ອນທາງຄະນະເຈົ້າພາບເຈົ້າສັດທາທີ່ໄດ້ເດີນທາງເຂົ້າມາຮອດມາເຖິງ ເພື່ອເອົາຕົວຍາດໂຍມພໍ່ແມ່ເນາະ ມາສ້າງນຳພະທຳບຸນ ສ້າງບຸນຍາບາລະມີ ສ້າງຄຸນງາມຄວາມດີ. ກະຂໍຮຽນເຊີນຈະເລີນພອນເນາະ ຈັບແຂນສູງຈູງແຂນແຟນ ຈັບແຂນສູງຈູງແຂນຫຼານ ແກ້ວ ແກ້ວແກ່ນສັດທາທຳ ແມ່ຕູ້ທອງ ທອງມາຢູ່ບໍ່ນີ້? ແມ່ຕູ້ທອງມາ ແມ່ຕູ້ທອງມາ.